ກິນເຂົ້າເກັ່ງ ເດັກນ້ອຍມັນແບບວ່າມີກັບເຂົ້າກັບນ້ຳກໍກິນຫຼາຍ ລາວວ່າມັນກໍບໍ່ປົກກະຕິດອກ ລາວວ່າບາງທີກໍເບິດຫຼາຍກວ່ານີ້. ສົມມຸດວ່າເຮົາບໍ່ມີກັບເຂົ້າແບບວ່າແຊບຫຍັງກະກິນໜ້ອຍລົງ ລາວວ່າແບບນັ້ນນະ ປະມານນີ້ແຫຼະ. ເດັກນ້ອຍພວມກິນ ແບບວ່າອາຫານຖືກປາກກະຊິກິນຫຼາຍແດ່ ຄືເຮົາເຈົ້າຂ້ອຍນີ້ ອາຫານບໍ່ຖືກປາກກະກິນໜ້ອຍດຽວ. ແຕ່ວ່າເຮົາໄປຢູ່ນຳລູກເຮົາອະ ມັນແບບກິນໜ້ອຍໃນນິໄສມັນ ມັນກະກະບໍ່ໄດ້ດອກວ່າເບິດເທົ່າໃດ ແຕ່ຕາມຖາມລາວຫັ້ນກໍວ່າສອງມື້ຕໍ່ 5 ໂລ ລາວວ່າ. ເຈົ້າບໍ່ຖືສາລາວແລ້ວກໍແລ້ວແຫຼະ ລາວ ເຈົ້າກໍຮູ້ນິໄສລາວ ຈັກຄວາມວ່າເຮົາກໍຫຼາຍ. ສອນ ເວົ້າຫຼາຍ ລາວມັນໄດ້ເລີກນະ ລາວບໍ່ຄິດວ່າເຮົານະເປັນຫ່ວງລູກເຮົາສ່ຳໃດ. ໂອ້ຍ ບໍ່ດອກ ລາວກໍດີຢູ່ ແຕ່ວ່າລາວນັ້ນແຂງປາກຊື່ໆ ແຕ່ວ່າຈິດໃຈລາວກໍດີຢູ່ ຂ້ອຍເບິ່ງຍາເຈົ້າຫັ້ນ ລາວເວົ້າແຂງປາກລາວນີ້ ລາວເວົ້າໂປ້ງໆ ແຕ່ວ່າຈິດໃຈລາວຫາກ ລາວດີຢູ່ໃດ໋. ມັນເປັນອັນນີ້ເນາະ ແມ່ນຢູ່ດອກ ຍ່າກໍເຮົາແຍກກັນຢູ່ກັບລາວ ກັບລູກລາວເນາະ ແຕ່ງກໍບໍ່ໄດ້ແຕ່ງ ບໍ່ໄດ້ມີລາຍລັກອັກສອນ ລາວກໍຍັງອັນນັ້ນ ບໍ່ໄດ້ແຕ່ງຈັກກີບລາວວ່າ ແບບວ່າບໍ່ຖືກໃຈກັນແລ້ວຍ່າງໜີໄປໃຜໄປມັນ. ແມ່ນ. ສຳບາຍຢູ່ ແຕ່ວ່າມັນບໍ່ມີຄ່າ. ທັງທີ່ເຮົາເປັນແມ່ຍິງ ເຮົາກໍຕ້ອງມີຄຸນຄ່າຫຼາຍກວ່າ. ກໍນັ້ນແຫຼະ ກໍສຳບາຍ ສຳບາຍແບບວ່າ ເຈົ້າແບບບໍ່ຖືກໃຈແລ້ວ ເຈົ້າຍ່າງໜີໄປກໍໄດ້ ມັນບໍ່ມີຄຸນຄ່າ. ແຕ່ວ່ານາງແມ່ຍິງເຮົານີ້ບໍ່ມີຄຸນຄ່າຫຍັງ ບໍ່ໄດ້ຫຍັງ ກຽດຜູ້ຍິງເຮົານະ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນ ຄືເກົ່າຄືເດີມເດີເນາະ ພີ່ນ້ອງເນາະ. ໂດຍ ເປີດພາບມາກໍຢູ່ເຮືອນຢູ່ຊານມື້ນີ້ເນາະ ພີ່ນ້ອງເອີຍ. ກໍມາແຕ່ຂ້າງນອກພຸ້ນແຫຼະເນາະ ກໍເພິ່ງຊິມາຮອດລອບບ່າຍໆເນາະ ພີ່ນ້ອງເອີຍ. ກໍຄືມື້ເຊົ້ານີ້ເນາະ ທາງອັນນ່າ ແມ່ນ້ອງສົ້ມໂອເນາະ ເພິ່ນກໍໄດ້ແຊັດມາຫາທາງສາວນວນເນາະ. ມື້ເຊົ້ານີ້ລະ ທາງສາວນວນກະບໍ່ຄ່ອຍວ່າງອັນຄຸຍກັບເພິ່ນເນາະ ມື້ເຊົ້ານີ້ກະພາອອກໄປວຽກແດ່ ແລ້ວກະໝູ່ຄູ່ຖ້າແດ່ເນາະ ເພາະວ່າໝູ່ຄູ່ຊວນໄປຫັ້ນລະເນາະ. ພຸ້ນລະ ທາງບ້ານໜອງຕຸກເນາະ. ຈັ່ງໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍ. ກະທີ່ວ່າທາງສາວນວນກະໄປຫາທາງນ້ອງເພິ່ນເນາະ ກະຫຼາຍຄູ່ຫຼາຍຄົນກະອາດຊິບໍ່ມັກທາງນ້ອງຕຸກເພິ່ນເນາະ ແຕ່ວ່າທາງເຮົາກະໄປຈັ່ງຊັ້ນແຫຼະເນາະ ພີ່ນ້ອງເອີຍ. ຈັ່ງໃດກະທາງສາວນວນກະຊິໂທຫາເພິ່ນກ່ອນເນາະ ພີ່ນ້ອງເນາະ. ລາວຢາກຄຸຍນຳຢູ່ ມື້ເຊົ້ານີ້ກະທາງສາວນວນກະບໍ່ວ່າງແດ່ແຫຼະເນາະ ກະເລີຍໄປວຽກຊະກ່ອນເນາະ ຂໍຕົວໄປວຽກກ່ອນມື້ເຊົ້ານີ້. ຮັລໂຫຼ ສະບາຍດີ. ໂດຍ ສະບາຍດີ. ເປັນແນວໃດ ນອນຢູ່ບໍ່ຕອນນີ້ຫະ? ບໍ່ ບໍ່ໄດ້ນອນ ກິນເຂົ້າ. ໂອ້ ເອົ້າ ກິນເຂົ້າທ່ຽງບໍ່? ໂດຍ. ເອົ້າ ຄືກິນເຂົ້າທ່ຽງອັນນັ້ນແທ້? ຮະ? ຄືກິນ ຍັງບໍ່ຢາກ ເຂົ້າທ່ຽງກະ 12. ໂອ້ ລົດຫຸ່ນບໍ່? ບໍ່ໄດ້ລົດຫຸ່ນແລ້ວ ນ້ຳໜັກ 70 ບວກທີ່ເທົ່າໃດ 74 ລະ 79 79 ລະ. ໂດຍ 11 ໂລ ຕອນ 90 ລະກະຊິໄດ້ເມືອສະຫວັນ 90 ໄດ້ຊິເມືອ ບໍ່ໄດ້ເມືອງານ. ຊິມາສະຫວັນບໍ່ບາດນີ້ນະ? ວຽກບໍ່ເອື້ອຍ? ຊິມາສະຫວັນບໍ່? ຮະ? ເອົາ ຊິກັບມາສະຫວັນແລ້ວບໍ່ ຫຼືວ່າແນວໃດ? ບໍ່ນະ ຍັງບໍ່ໄດ້ວ່າ ເວົ້າຫຍອກກັນ ເພິ່ນວ່າຄັນໄດ້ 90 ໂລ ຊິເມືອ ເມືອກໍເມືອ 90 ເຕັມເບິດທຸກຢ່າງບ່ອນ. ຄືກິນເຂົ້າອັນວ່າຄ່ຳແທ້ ຈົນຮອດບ່າຍ 2-3 ໂມງແລງ. ບໍ່ໄດ້ຝັນດີບໍ່ມື້ນີ້ຫະ? ບໍ່ໄດ້ຝັນດີບໍ່? ໂອ້ຍ ແຕ່ເກົ່າຄືບອກເລກຂ້ອຍຖືກແທ້. ບໍ່ ເຂົາວ່າຝັນດີ ຫຼືວ່າເຮົາຢາກບອກ ເຮົາກໍສົ່ງບອກໂລດ. ໂອ້ ບອກເຈົ້າ ເຮົາຍັງບອກໂລດ. ແມ່ນໆ ໂອ້ ມື້ນັ້ນຕົງຄັກອີ່ຫຼີມື້ນະ. ເພາະວ່າເລກອອກມື້ນີ້ກໍລອງຊື້ລອງເບິ່ງຊື່ໆເດີ ບໍ່ພັງເລກແບ້ເດີ. ເລກແບ້. ໂອ້ຍ ແມ່ນມັນຊິອອກແລ້ວບໍ່? ບ່າຍ 3 ໂມງມັນໄລ່ລາງວັນແລ້ວ ເລກໄທຫະ. ແມ່ນໆ 3 ໂມງກວ່າແຫຼະ 4 ໂມງຍັງເດ້ ປິດແລ້ວ. ມື້ໃດເຂົາໄປຫາສົມໂອນະ ມື້ອື່ນບໍ່? ຊິເປັນມື້ອື່ນແຫຼະ ມື້ອື່ນຄືຊິບໍ່ໄດ້ຄາວຽກທາງໃດດອກ. ເຮົາກໍເງິນເດືອນນີ້ກໍພໍດີ ມັນກໍບໍ່ຫຼາຍ ເອົາວຽກໃຊ້ນຳ ຖາມໄປໃຫ້ລູກ 4 ແສນ ແລ້ວກໍ ອັນນ່າ ເມື່ອກີ້ນີ້ເຮົາເຮັດບັດໃຫ້ລູກຊາຍເດ້ ບັກກົກ. ໂອ້ ເຮັດແລ້ວລະບໍ່? ແລ້ວ ແລ້ວ. ໂອ້ ເຮັດບໍ່ ເຮັດບັດປະຈຳໂຕຊື່ໆ ແລ້ວກໍວ່າເຮັດນຳນ້ອງນຳຫັ້ນແຫຼະ ຊິເຮັດບັດອັນພາສປອດນຳນາເອື້ອຍ. ໂອ້ ແບບວ່າບັດແຂງ ບັດປະຈຳໂຕ ຄືບັດນ້ອຍໆຫັ້ນນະ ວ່າແຂງໆຫັ້ນ. ແມ່ນ ບັດປະຈຳໂຕນັ້ນແຫຼະ ມີບັດປະຈຳໂຕແລ້ວເຮັດພາສປອດ ຫຼືວ່າວີຊາກໍງ່າຍ. ໂອ້ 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 ແລ້ວ ແລ້ວ. ຊິໄປນຳໃຜ? ສົມມຸດວ່າໄປຖອກໄປໄທນະ ຊິເປັນຕາໄປຢູ່ບໍ່ລູກຊາຍເຈົ້ານະ? ໄປນຳນ້ອງສາວເຮົານີ້ແລ້ວ. ເຮົາກໍບໍ່ໄດ້ໃຫ້ໄປດອກ. ບັດໄປພຸ້ນມາແຮງວ່າໄກເດ້ເນາະ. ໄປກໍຍັງວ່າມີເອື້ອຍກົກເຮົາຢູ່ຜູ້ນຳ ມີນ້ອງນຳ ຫຼາຍຄົນຢູ່. ໂອ້ຍ ຈະຝາກຫຍັງ ຝາກຫາລູກນະ ມື້ອື່ນນັ້ນ ອັນນັ້ນກໍໄດ້ ໂທຄຸຍກັນກໍໄດ້ ມື້ອື່ນຫາ ຄຸຍກະຊິຢູ່ຫ່າງກັບແມ່ຍ່າເຈົ້າແດ່ແຫຼະບາດນີ້ຫາ. ອີ່ຫຼີເນາະ ແມ່ລູກຢາກລົມກັນກໍຕ້ອງໄດ້ລັກລົມກັນແບບນີ້ເນາະ. ບໍ່ໄດ້ ບໍ່ໄດ້ແລ້ວ ໄປຫາດີ້ຢູ່ພຸ້ມໄມ້ພຸ້ນແຫຼະບາດ. ມື້ອື່ນເຂົ້າຮຽນແລ້ວຫວາ? ແມ່ນໆ ມື້ອື່ນເຂົ້າໂຮງຮຽນນີ້ ວັນຈັນເນາະ ມື້ອື່ນນີ້ ພຸ້ນແຫຼະ ຖ້ານັ້ນກໍ 11 12 ໂມງພຸ້ນແຫຼະ ລາວເລີກໂຮງຮຽນພຸ້ນແຫຼະ. ອັນນີ້ກໍແມ່ຮັບເຂົາໄດ້ນີ້ເດີ ແມ່ກັບລູກລົມກັນນະ ມັນຜິດກົດໝາຍ ມັນຕາຍທີ່ຈະໄດ້. ກິນເຂົ້າກັບຫຍັງຫັ້ນນະ? ກິນກັບຈໍ່ນີ້ນະ ກິນແລ້ວຍົກໜຶ່ງ ແລ້ວກໍກິນອີກ ມັນບໍ່ມີວຽກເລີຍ. ເອີ ກໍດີແຫຼະ ສະໜຸກສະບາຍ ກິນແລ້ວກໍນອນ ນອນກໍກິນ ບໍ່ວ່າດອກ ໃຫ້ມັນກໍອ້ວນແລ້ວຊັ້ນກໍ. ກິນ ເວົ້ານຳແມ່ວ່າ ໂອ້ຍ ເມື່ອກີ້ຢາກໄປເຮັດອັນນັ້ນ ຊວນມາອັນນັ້ນ. ບໍ່ໄດ້ໄປດອກ. ບັດນີ້ແຫຼະ ໃຫ້ອັນຂ້ອຍຊື້ອັນເຂົ້າໄປໃຫ້ລູກແມ່ນບໍ່? ໂດຍ ໂດຍ ອັນນັ້ນ ຮະ? ເຂົ້ານະ ກະໂລ 13 ໂລ ໂລ 13 ພັນ. ເຂົາບໍ່ຂາຍເປັນໝື່ນບໍ່? ກະຂາຍ ແລ້ວແຕ່ເຈົ້າຊິເອົາ. ຈະມີເງິນເທົ່າໃດກໍເຈົ້າກໍເອົາສ່ຳນັ້ນ. ເອີ ມື້ນັ້ນນະ ຂ້ອຍເອົາໄປໃຫ້ເພິ່ນແລ້ວ ອັນວ່າ 20 ໂລ ແລ້ວກະມື້ກ່ອນຫາຊື້ໝີ່ ແລ້ວກະໄຂ່ ແລ້ວກະເອົາເງິນໃຫ້ເພິ່ນແສນໜຶ່ງມື້ນະ. ແລ້ວກໍມື້ຕໍ່ມານັ້ນ ເອົາເຂົ້າໄປໃຫ້ເພິ່ນ 20 ໂລ. ຊື້ອີກປະມານ 20 ໂລເນາະ. ກະຖາມລາວກະຫ້າ ອີຫຍັງກໍ ອັນສອງມື້ນະ 5 ໂລມັນກະເບິດເດ້. ລາວກະວ່ານະ ສົມໂອນ້ອງຫຼອດ ລາວວ່າກິນເຂົ້າເກັ່ງ ເດັກນ້ອຍມັນແບບວ່າມີກັບເຂົ້າກັບນ້ຳກໍກິນຫຼາຍ ລາວວ່າມັນກໍ ບໍ່ປົກກະຕິດອກ ລາວວ່າ ບາງທີກໍເບິດຫຼາຍກວ່ານີ້. ສົມມຸດວ່າເຮົາບໍ່ມີກັບເຂົ້າແບບວ່າແຊບອີ່ຫຍັງກໍກິນໜ້ອຍລົງ ລາວວ່າແບບນັ້ນນະ ປະມານນີ້ແຫຼະ. ກໍທຳມະດາເດ້ ເດັກນ້ອຍມັນພວມກິນເຂົ້າກິນນ້ຳເດ້ ມັນກໍສີ່ຄົນແດ່. ແມ່ນ ຄືຊິແມ່ນທີ່ເຮົາບໍ່ເຫັນນຳເນາະ ເປັນເດັກນ້ອຍເນາະ. ເດັກນ້ອຍພວມກິນ ແບບວ່າອາຫານຖືກປາກກໍຊິກິນຫຼາຍແດ່ ຄືເຮົາເຈົ້າຂ້ອຍນີ້ ອາຫານບໍ່ຖືກປາກກໍກິນໜ້ອຍດຽວ. ແຕ່ວ່າເຮົາໄປຢູ່ນຳລູກເຮົາອະ ມັນແບບກິນໜ້ອຍໄດ້ ນິໄສມັນໂຕ. ມັນກໍກະບໍ່ໄດ້ດອກວ່າເບິດເທົ່າໃດ ແຕ່ຕາມຖາມລາວຫັ້ນກໍວ່າສອງມື້ຕໍ່ 5 ໂລ ລາວວ່າ. ກະເປືອງບໍ່? ມັນກະເປືອງຫັ້ນແຫຼະ ສອງມື້ຕໍ່ 5 ໂລເນາະ ເປືອງຢູ່. ແລ້ວອ້າວມັນກໍບໍ່ໄດ້ໄປເຮັດວຽກບໍ່? ບໍ່ ບໍ່ ຖາມລາວແລ້ວກໍບໍ່ໄດ້ເຮັດວຽກເຮັດງານຫຍັງ ອ້າວລາວກໍບໍ່ມີຄົນຈ້າງຄົນວານ ລາວກໍຢູ່ກິນນຳຫຼານຫັ້ນແຫຼະ ເຮັດຫຍັງ ບໍ່ໄດ້ເຮັດຫຍັງ. ກໍຍ້ອນແນວນັ້ນແຫຼະ ເຂົາວ່າຊິພາໄປແຕ່ໂຍບັດ ຄືວ່າຫັ້ນແຫຼະເນາະ. ໂອ້ຍ ກໍກິນນຳກັນຫັ້ນແຫຼະ ກໍຄືເວົ້າ ຄືຍ່າລາວເວົ້າຫັ້ນແຫຼະ ຄືລາວເວົ້າຫັ້ນກໍ ຄືອັນບາງກີ້ນີ້ຫັ້ນກະ ໃຫ້ແຕ່ຫຼານບໍ່ ລາວວ່າ ຍ່າບໍ່ໃຫ້ບໍ່? ເອົ້າ ຍ່າ ຫຼານໄດ້ກໍຍ່າກໍໄດ້ຄືກັນແຫຼະ ກໍກິນນຳກັນວ່າ ລາວກໍວ່າ ເອີ ລາວກໍເວົ້າຢອກ ລາວວ່າ. ເຮົາກໍເຫັນລາວເວົ້າແນວນັ້ນຕະຫຼອດ ລາວເວົ້າແບບນັ້ນແບບນີ້. ເອີ ເຈົ້າບໍ່ຖືສາລາວແລ້ວກໍແລ້ວແຫຼະ ລາວ ເຈົ້າກໍຮູ້ນິໄສລາວ ຈັກຄວາມວ່າເຮົາກໍຫຼາຍ. ໂອ້ຍ ລາວເວົ້າຫຼາຍ ລາວມັນໄດ້ເລີກຫັ້ນນະ ລາວບໍ່ຄິດວ່າເຮົານະເປັນຫ່ວງລູກເຮົາສ່ຳໃດ. ລູກເຮົາຢູ່ນັ້ນນະ ກໍກົດດັນຍັງພໍແຮງເລີຍເນາະ ນຳລາວປີປາຍນີ້ແຫຼະ. ຫາກໍໄດ້ປີປາຍບໍ່? ເອີຍ 4-5 ປີມັນ 3 ປີປາຍນີ້ຕາມເຮົານີ້. ເລືອກເອົາເອງ. ເອົາ ແລ້ວເພິ່ນຢາກລ້ຽງກໍບອກເພິ່ນຫຍັບອອກຈາກເຮືອນນະ ໃຫ້ແມ່ມັນໄປລ້ຽງ. ໂອ້ຍ ມັນບໍ່ແມ່ນແບບນັ້ນເດ້ ບາດນີ້ລາວວ່າໃຫ້ຫຼານລາວໄປຢູ່ນຳແມ່ແລ້ວບາດນີ້ນະ. ໂອ້ຍ ບໍ່ດອກ ລາວກໍດີຢູ່ ແຕ່ວ່າລາວນັ້ນແຂງປາກຊື່ໆ ແຕ່ວ່າຈິດໃຈລາວກໍດີຢູ່ ຂ້ອຍເບິ່ງຍ່າເຈົ້າຫັ້ນ ລາວເວົ້າແຂງປາກລາວນີ້ ລາວເວົ້າໂປ້ງໆ ແຕ່ວ່າຈິດໃຈລາວຫັ້ນ ລາວດີຢູ່ໃດ໋. ໂອ້ຍ ດີ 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 ທັງໆທີ່ວ່າກີດກັ້ນກັບແມ່ກັບລູກນີ້ບະ. ລາວເວົ້າປະຊົດ ລາວວ່າ ລາວເວົ້າປະຊົດ ລາວເວົ້າຫຼັງຄລິບ ລາວກໍວ່າ ມີຫຍັງເຈົ້າຄືເວົ້າແບບນັ້ນໃນຄລິບຫັ້ນ ຂ້ອຍອອກຄລິບແລ້ວນີ້ຫາ ລາວກໍບອກວ່າ ເວົ້າປະຊົດຊື່ໆ ລາວວ່າ. ເຮົາຄິດເບິ່ງ ມັນບໍ່ແມ່ນແລ້ວ ລາວເຮັດແບບເຮົາເປັນຄົນອື່ນເລີຍນະ ດຽວນີ້. ກໍບອກລາວແລ້ວ ມື້ນັ້ນກໍບອກລາວຢູ່ ເຮົາກໍສອນຫຼາຍ ກໍຄືເວົ້າຫັ້ນແຫຼະ ກໍຢູ່ໃນໃຈລາວຫັ້ນແຫຼະເນາະ ເວົ້າໄດ້ວ່ານີ້ນັ້ນ ສອນຢູ່ ບອກລາວຢູ່ ແຕ່ວ່າໂຕໃດຄວນເວົ້າກໍເວົ້າ ໂຕໃດບໍ່ຄວນເວົ້າກໍບໍ່ຕ້ອງເວົ້າ ກໍບອກລາວ. ທັງທີ່ວ່າເຮົານີ້ເປັນແມ່ຂອງລູກເຮົາຢູ່ ລາວກໍໄປ ລູກເຮົາຊິຕົກທຸກໄດ້ຍາກສ່ຳໃດກໍຢ່າ ຊິມີບັນຫາກັບລູກກໍຢ່າ ເຮົາໄປຂໍເບິ່ງມື້ດຽວກໍຍັງຍາກຫັ້ນນະ ຈຶ່ງມາຄິດເບິ່ງວ່າ ເອີ ມັນເປັນແນວນີ້ເນາະ ແມ່ນຢູ່ດອກ ຍ່າກໍເຮົາແຍກກັນຢູ່ກັບລາວ ກັບລູກລາວເນາະ ແຕ່ງກໍບໍ່ໄດ້ແຕ່ງ ບໍ່ໄດ້ມີລາຍລັກອັກສອນ ລາວກໍຍັງອັນນັ້ນ. ບໍ່ໄດ້ແຕ່ງຈັກກີບ ລາວວ່າ ເຈົ້ານະບໍ່ໄດ້ແຕ່ງຈັກກີບ. ຮັກແພງຢູ່ນຳກັນຊື່ໆ. ເຮົາແຄ່ສອງຄົນ. ຄົນຫຼວງນະ ມີລະບຽບ ເຮົາກໍຕ້ອງໄປ. ເວົ້າງ່າຍໆກໍຄືແບບວ່າ ບໍ່ມີຄ່າສິນສອດ ແລ້ວກໍບໍ່ມີໃບຫຍັງຢັ້ງຢືນກັນນະເນາະ. ແບບວ່າບໍ່ຖືກໃຈກັນແລ້ວຍ່າງໜີໄປໃຜໄປມັນ. ແມ່ນ. ເອີ ສຳບາຍຢູ່ ແຕ່ວ່າມັນບໍ່ມີຄ່າ. ທັງທີ່ເຮົາເປັນແມ່ຍິງ ເຮົາກໍຕ້ອງມີຄຸນຄ່າຫຼາຍກວ່າ. ເອີ ກໍນັ້ນແຫຼະ ກໍສຳບາຍ ສຳບາຍແບບວ່າ ເອີ ເຈົ້າແບບບໍ່ຖືກໃຈແລ້ວເຈົ້າຍ່າງໜີໄປກໍໄດ້ ມັນບໍ່ມີຄຸນຄ່າ. ແຕ່ວ່ານາງແມ່ຍິງເຮົານີ້ບໍ່ມີຄຸນຄ່າຫຍັງ ບໍ່ໄດ້ຫຍັງ ກຽດຜູ້ຍິງເຮົານະ ແມ່ນລະວະ? ແມ່ນ. ແຕ່ວ່າໄປງ່າຍຢູ່ ຜົວເມຍເຈົ້າຫາ. ຄິດວ່າມັນເລື່ອງແບບມັນເວົ້ານີ້ ໂອ້ ແບບມັນໄຮ້ສາລະ ມີແຕ່ຜົນປະໂຫຍດສ່ວນຕົວຂອງມັນ ເຂົາແຍກອອກມາຄືມື້. ເລື່ອງມາວຽກມັນຢູ່ ເພາະວ່າມັນຢາກໄດ້ຄ່າແຮງງານ ປ່ອຍມັນ ໃຫ້ມັນຢູ່ນັ້ນແຫຼະ ມັນຢາກໄດ້ຫຼັງໂຄງຫຼັງຄາ ຫຼືວ່າຂອງດອກຂອງເບ້ຍ ຫຼືວ່າມັນຊິເຮັດໄດ້ ປ່ອຍມັນຢູ່ ເພາະວ່າລູກຊາຍ. ແຕ່ວ່າລູກຊາຍເຈົ້ານັ້ນ ຜູ້ໂມຫາບໍ່ຢູ່ນຳພໍ່ເນາະ ໄປຢູ່ນຳນ້ອງສາວເຈົ້າ. ບໍ່ ຢູ່ນຳພໍ່ມັນຫັ້ນແຫຼະ. ດຽວນີ້ຫັ້ນບໍ? ຢູ່ນຳພໍ່ມັນ ພໍ່ມັນບໍ່ໄປໃສເດ້. ໂອ້ ກະດີແຫຼະ ຢູ່ນຳພໍ່ກະຍັງດີຢູ່. ຢູ່ນຳພໍ່ກະກິນ ກິນກະອາໄສເຮົານີ້ແຫຼະ ຝາກໄປໃຫ້ລູກເຮົາຢູ່. ຝາກໄປຕະຫຼອດເລື້ອຍໆ. ໂອ້ ເຈົ້າຝາກໃຫ້ຕະຫຼອດ. ແມ່ນ ຊິຝາກຫຼາຍກວ່າສົມໂອອີກ ເພາະວ່າທາງນັ້ນມັນບໍ່ໄດ້ມີໃຜດູແລເດ້. ໂອ້ ສົມໂອຍັງວ່າ ກະຄິດຄືກັນ ແບບວ່າບໍ່ໄດ້ອາໄສ ແບບວ່າເຮົາໃສ່ບຸນຕະຫຼອດເນາະ ອັນນີ້ເຮົາເປັນແມ່ເນາະ ໂດຍ ໂດຍ ລູກເຮົາແຫຼະເນາະ ຈະມີຢູ່ມີກິນຫຼືບໍ່ຫຍັງ. ຝາກເມືອກະຄືແບບວ່າໃຫ້ເພິ່ນຊື້ເຂົ້າຊື້ນ້ຳຈັ່ງຊີ້ບໍ? ແມ່ນ. ໂອ້ ມັນກະໄປຊື້ກິນ ແຕ່ເດືອນໜຶ່ງກະບໍ່ໄດ້ຝາກມັນຫຼາຍດອກ ກະແບ່ງກັນທາງນັ້ນທາງນີ້ ແລ້ວກະເຮັດວຽກໃຫ້ມັນກະເຂົ້າໃຈເນາະ ເດືອນໜຶ່ງເຮົາກະເບິດເງິນຫຼາຍ ບາງທີຝາກໃຫ້ສົມໂອ ບາງທີໃນເດືອນເມື່ອກີ້ນີ້ນະ 2 ລ້ານເນາະ ແຕ່ເຮົາຝາກໄປກ່ອນໜ້ານີ້ໃຫ້ 3 ແສນ. ໂອ້ ເຈົ້າລົກແຂ້ວ ລົກແຂ້ວ ເຈົ້າເປັນຄົນຈ່າຍເນາະ. ແຕ່ຫຼັງລົກແຂ້ວອີກ ເຮົາຝາກໄປອີກ 2 ແສນ ເຮົາຢ້ານລູກເຮົາກິນນັ້ນກິນນີ້ບໍ່ໄດ້ນະ. ໂອ້ ຫຼັງອັນຖອນແຂ້ວແລ້ວນີ້ ເຈົ້າກະສົ່ງມາອີກບໍ? ແມ່ນ ເຮົາຝາກໄປອີກໄດ໋ 2 ແສນ. ໂອ້ ໃຫ້ທາງໃດ ໃຫ້ທາງບ່າວເທ່ບໍ? ແມ່ນ. ໂອ້ ຝາກໄປທາງບ່າວເທ່ຫັ້ນແຫຼະ. ເຮົາກະຝາກຕະຫຼອດ ມີແຕ່ເຮົາໄດ້ເງິນມາ ເຮົາບໍ່ໄດ້ຊື້ໄດ້ກິນດອກ ຝາກໄປໃຫ້ລູກທາງນັ້ນທາງນີ້. ກະດີແລ້ວ ໄດ້ແບ່ງໄດ້ປັນ ດີກວ່າບໍ່ຊອກບໍ່ຫາ. ແຕ່ວ່າອັນຝາກເງິນ ເຮົາຄິດວ່າຊິຕິດຕໍ່ຫາເຈົ້າຢູ່ ແຕ່ວ່າບ່າວເທ່ ເຮົາກະເຄີຍເວົ້ານຳບ່າວເທ່ອີກ. ເພາະວ່າທາງໃດກະໄດ້ ທາງໃດກະໄດ້ ຜ່ານທາງໃດກະໄດ້ ບໍ່ຍາກດອກ. ກະອາໄສຊຸມເຈົ້າຫັ້ນແຫຼະ ໄປມາຫາສູ່ເຮົາກະ ບາງທີຊຸມເຈົ້າຫັ້ນແຫຼະ. ກະເບົາແດ່ເດ້ ລາວກະໄດ້ ແຕ່ກີ້ບັງວ່າເຈັບແຂ້ວເຈັບຫຍັງເນາະ ບາດນີ້ເບົາແລ້ວບາດ ຖອນອອກເບິດ. ຂອບໃຈ ເປັນສະພານ ແລ້ວກະຂອບໃຈຜູ້ໃຫຍ່ນຳຫັ້ນແຫຼະ ທີ່ເບິ່ງແຍງລູກເຮົາມາຕະຫຼອດນະ. ແມ່ນແຫຼະ ເຮົາກະເພື່ອລູກ ເພື່ອອະນາຄົດຂ້າງໜ້ານຳ. ແຕ່ວ່າເງິນນີ້ບໍ່ໄດ້ເກັບ ໄດ້ມາກະນີ້ຄືແບ່ງປັນໃຫ້ລູກຜູ້ນີ້ຜູ້ນັ້ນແມ່ນເບິດແມ່ນບໍ່? ກະບໍ່ໄດ້ວ່າເບິດ ກະພໍມີຕິດຖົງຕິດໄຖຢູ່ນະ. ກະເວລາຢູ່ນັ້ນຊິມີເຄື່ອງໃຊ້ຂອງສອຍ ເຮົາກະແບບເບິ່ງເພິ່ນຫຼາຍ ເຮົາກະແບບລົບກວນເພິ່ນຫຼາຍ ບາງທີເພິ່ນໃຫ້ຕະຫຼອດຢູ່. ແຕ່ວ່າເພິ່ນກະດີສ່ຳນັ້ນແຫຼະ ດີສ່ຳນັ້ນແຫຼະ ຫາໃສບໍ່ໄດ້ແຫຼະ. ມັນຍັງຄືຮອດສະຫວັນຢູ່ ຄືຮອດສວນຫຍ້າ ບໍ່ ຍັງຄິດຮອດສະຫວັນນະເຂດບໍ່? ເຊົາໄດ໋ ບໍ່ມາງ່າຍກະໄດ້ ຖ້າວ່າຢູ່ພຸ້ນສະໜຸກສະບາຍແລ້ວກະຢູ່ໄປ ມີແຕ່ຄືເວົ້າຫັ້ນແຫຼະ ໂຕໃດມັນດີກະເຮັດເອົາ ໂຕໃດມັນບໍ່ດີກະປ່ອຍວາງ ບໍ່ຢາກໃຫ້ເກັບອັນໂຕມັນບໍ່ດີນະມາໃສ່ໂຕເອງອີກ. ເຮັດເອົາຫັ້ນແຫຼະ ທີ່ສຸດແລ້ວເດ້ ວ່າເຮົາຊິຕັ້ງຫຼັກໄດ້ແລ້ວກະ ທີ່ແບບວ່າຕັ້ງອົກຕັ້ງໃຈເຮັດວຽກໄກໂຕນີ້ແຫຼະ ເຮົາກະໝັ້ນໄວ້ຕະຫຼອດ. ມັນບໍ່ໄກດອກສິ່ງທີ່ເຈົ້າໄປນະ ອະນາຄົດມັນຍັງໄກດຽວນີ້ຫະ. ໂອ້ຍ ເວົ້າພື້ນວ່າ ຜ່ານມາຫັ້ນນະ. ໂອ້ ຜ່ານມາບໍ ແມ່ນ ຢ່າມັນ ມັນຜ່ານໄປແລ້ວກະຜ່ານໄປ ປ່ອຍວາງ ມີແຕ່ຕັ້ງໃຈໃໝ່ເຮັດໃໝ່. ໂດຍ. ບໍ່ຕ້ອງຄິດໂຕນັ້ນນະ ມັນຜ່ານມາແລ້ວເດ້ ເຮົາເຮັດຫຍັງບໍ່ໄດ້ ເອົາຄືນຫຍັງບໍ່ໄດ້ເດ້ ມັນຜິດພາດວ່າຊັ້ນຊະ ຂອງມັນຜິດພາດມາ ຜ່ານມາແລ້ວ ມີແຕ່ວ່າຕັ້ງໂຕໃໝ່. ເຈົ້າກະຢູ່ດີມີແຮງຢູ່ຕິ? ຢູ່ດີມີແຮງຢູ່ ຢູ່ດີມີແຮງຢູ່ດອກ ໄປດູຢູ່ ຂ້ອຍກະ ສ່ວນຫຼາຍກະຄືເວົ້າຫັ້ນແຫຼະ ມັນກະບາງທີກະບໍ່ມີຫຍັງ ອັນໄປໃຫ້ໄປຫຍັງກະນອນແອດຫັ້ນນະ ເດັກນ້ອຍເຂົາກະ ໄປຫາເຂົາດຸຢູ່. ແມ່ນເດ້ ເອົາ ມີແຕ່ວ່າສູ້ວຽກສູ້ງານຫັ້ນແຫຼະ ເຈົ້າກະໄດ້ເຮັດວຽກເຮັດງານທຳຕາມໜ້າທີ່ຂອງຕົວເອງຫັ້ນແຫຼະ. ໂດຍ. ສະໜຸກສະບາຍສ່ຳນີ້ແຫຼະ ສ່ຳເຮືອນເຈົ້າຂອງແຫຼະເນາະ. ໂດຍ. ໜ້າຕາກໍສົດໃສຊັ້ນແຫຼະ ໄປພຸ້ນເດ້. ບໍ່ໄດ້ອອກແດດ. ບໍ່ໄດ້ອອກແດດ ຢູ່ຮົ່ມຢູ່ເງົາເນາະ. ເລີ່ມງາມຂຶ້ນແລ້ວເດ້ ເປັນສາວແຫຼະ. ຂອບໃຈ. ເອົ້າ ເປັນສາວກໍເລີ່ມງາມແລ້ວ ລູກບໍ່ໄດ້ມີເນາະ ສ່ຳລູກບໍ່ມີແລ້ວ ລູກກໍຢູ່ໄກແລ້ວ ຢູ່ພີ້ແລ້ວ ໃຫຍ່ເບິດແລ້ວ. ມີແຕ່ເຈົ້າຫັ້ນແຫຼະຕັ້ງໂຕເປັນຫຼັກໃຫ້ເຂົາ ບາດນີ້ເພື່ອອະນາຄົດ ນີ້ຫັ້ນເດ້ ເຈັບໄຂ້ໄອອຸ່ນຫັ້ນແຫຼະ. ເຈັບໄຂ້ໄອອຸ່ນມັນບໍ່ມີກໍຍາກໄດ໋ ຄືເວົ້າຫັ້ນແຫຼະ ວ່າສຸກເສີນ ມັນເປັນນີ້ເປັນຫັ້ນ. ໂດຍ ເຮົາກໍມີເງິນບໍ່ຫຼາຍເດີ ນ້ອຍ ເພາະວ່າເຂົາຝາກໄວ້ໃຫ້ກໍໃສ່ນ້ຳມົກນ້ຳມັນ ກໍນ້ຳໃຈເຂົາໄດ໋. ບໍ່ເປັນຫຍັງ ບໍ່ເປັນຫຍັງ. ຂອງທີ່ເຮົາ ຂອງມີເຮົາຊິໃຫ້ດອກເອື້ອຍເອີຍ. ບໍ່ເປັນຫຍັງ ບໍ່ໄດ້ວ່າຫຍັງດອກ ຄະແນນເຈົ້າໄດ້ມາໃຫ້ລູກເຈົ້າດອກ. ໂດຍ ໄດ້. ມີແຕ່ວ່າສູ້ໆຫັ້ນແຫຼະ ເຮັດໄປ ຄິດຮອດລູກກໍໂທຫາ ຄືເວົ້າແຫຼະ ຍາກຫຍັງ ເປັນຫຍັງດອກ ຍ່າເຈົ້າລະ ເຈົ້າບໍ່ຖືສາລາວແລ້ວກໍແລ້ວ ຂ້ອຍຊິອັນບອກສອນລາວຢູ່ ຫຼັງຄລິບຫຼັງຫຍັງກໍໄດ້. ຂໍເບິ່ງເລື້ອຍຫັ້ນແຫຼະ. ຂ້ອຍກໍບອກລາວຕະຫຼອດ ກໍແນະນຳລາວຕະຫຼອດຢູ່ ແຕ່ວ່າລາວຊິເກັບມາໄຕ່ຕອງ ຫຼືວ່ານັ້ນບໍ່ ມັນກໍຫ້າມລາວບໍ່ໄດ້ນະ ເວລາເຮົາເຮັດຄລິບເຮັດຫຍັງ ບາງທີລາວກໍເວົ້າຫັ້ນນະ. ເວົ້າກໍຈຳເປັນແລ້ວ ຄົນເກົ່າເນາະ ແຕ່ວ່າໃຫ້ເຮົາຖິ້ມລູກ ເຮົາກໍບໍ່ຖິ້ມ. ດີແລ້ວ ດີແລ້ວ ເຈົ້າຄິດແບບນັ້ນນະ ບໍ່ຖິ້ມລູກຖິ້ມຫຍັງລະ ດີແລ້ວ. ແຕ່ວ່າລາວເວົ້າ ລາວຊິເວົ້າແບບນັ້ນແບບນີ້ ຄືຖາມລູກລາວວ່າຮັກແມ່ຮັກຫຍັງຫຼາຍ ເຮົາໄປເບິ່ງຄືກັນ ກໍຢ່າມັນເນາະ. ກໍຢ່າມັນ ພາສາເດັກນ້ອຍ ພາສາເດັກນ້ອຍມັນກໍເວົ້າໄປ ມັນບໍ່ມີທາງເລືອກ ເວົ້າຊັ້ນສາ ເຈົ້າກໍເຂົ້າໃຈລູກລະວ່າ. ເຮົາເຂົ້າໃຈ. ຂ້ອຍຍັງເຂົ້າໃຈ ຂ້ອຍຜູ້ຖາມ ຂ້ອຍຮູ້. ອີກຢ່າງມັນກໍບໍ່ຢາກໃຫ້ທາງຍາກ ມັນຍາກ ມັນກໍ ລາວຊິເວົ້າວ່າ ພຽງແມ່ວ່າທາງນີ້ກໍນ້ອຍໃຈ ຜູ້ຢູ່ນຳຕະຫຼອດ ກໍເຂົ້າໃຈ ເຂົ້າໃຈ ຂ້ອຍເຂົ້າໃຈ ຂ້ອຍເລີຍເຂົ້າໃຈແລ້ວວ່າ. ໂຮງຮ່ຳໂຮງຮຽນນະ ເຮົາກໍຢາກໃຫ້ເຈົ້າຖາມຕື່ມເດີ ບໍ່ຢາກໃຫ້ມັນຂາດໂຮງຮຽນນະ ບາງທີນະ ຂາດໂຮງຮຽນໄປເຮັດວຽກວ່າຢາກໄດ້ເງິນ ເຮົາກໍບໍ່ຢາກໃຫ້ຂາດຫັ້ນນະ. ໂອ້ ຂ້ອຍກໍບອກເລື້ອຍຢູ່ໃດ໋ ຊ່ວງນັ້ນຢາກຂາດດຸຢູ່ ຊ່ວງນະ ຊ່ວງຂ້ອຍບໍ່ໄດ້ໄປຫ່າງເຕີບ ຊ່ວງນັ້ນນະ. ເຮົາຢູ່ໃກ້ໆເຈົ້າ ຊ່ວງນັ້ນເຮົາກໍບໍ່ໄດ້ສະບາຍໃຈເດ້ ທັງທີ່ວ່າໃຫ້ລູກເຮົາເຂົ້າຮຽນ ການສຶກສາບໍ່ຢາກໃຫ້ຂາດນະ. ຕອນນັ້ນນະ ຂ້ອຍບໍ່ໄດ້ເຂົ້າໄປຫ່າງເຕີບ ແຕ່ຂ້ອຍລົງໄປແລ້ວ ຂ້ອຍໄດ້ຍິນວ່າ ອັນແມ່ຍ່າເຈົ້າຫັ້ນແຫຼະເວົ້າ ລາວວ່າບໍ່ມີເງິນຊື້ເຂົ້າເນາະ. ແລ້ວກະເດັກນ້ອຍກໍເລີຍໄປເຮັດວຽກ ກໍເລີຍເລີກອັນນ່າໂຮງຮຽນນະ ຂາດໂຮງຮຽນ ໂອ້ຍ ຫຼາຍມື້ເຕີບແຫຼະຊ່ວງນັ້ນ. ໂອ້ຍ ຕອນນັ້ນເຮົາກໍມີ ເຮົາກໍໄປຢອດໃຫ້ລູກເຮົາຢູ່ເດ້. ຫັ້ນແຫຼະ ບໍ່ຕ້ອງຖືສາລາວ ຄືວ່ານີ້ ລາວກໍເຖົ້າແລ້ວ ລາວກໍເວົ້າໄປປຸ້ງໆເປ້ງໆ ພາສາລາວ ຍ່າເຈົ້າກໍໄດ້. ຂ້ອຍຮູ້ນິໄສຢູ່ ຂ້ອຍໄປຫາ ຂ້ອຍຮູ້ນິໄສລາວເປັນແບບໃດ. ລາວ ເວລາລາວແຮງຢູ່ບໍ່ໄດ້. ແມ່ນ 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 ລາງເທື່ອເວົ້າ ຂ້ອຍເວົ້າໄດ໋ ຂ້ອຍເວົ້າອອກຄລິບໄດ້ໄດ໋ ຂ້ອຍກໍເວົ້າວ່າ ບອກສົມໂອວ່າ ແມ່ຍ່າເຮັດຫຍັງກັບເຈົ້າ ບອກໂລດ ບໍ່ຕ້ອງຢ້ານ ແມ່ນວນຢູ່ນີ້ ບອກຫາ ເວົ້າຕໍ່ໜ້າລາວ ລາວກໍວ່າບອກໂລດແຫຼະ ລາວວ່າ ລາວບອກສົມໂອ ລາວບອກໂລດແຫຼະ. ຄືເກົ່າ ເພາະວ່າແບບເຈົ້າເມືອມັນກໍຢູ່ນຳລາວ ກໍຢ່າມັນ ມີແຕ່ວ່າເຮົາກໍອົດເອົາແຫຼະ ເພາະວ່າ ບໍ່ເປັນຫຍັງດອກ ລາວກໍປະ ເຮົາກໍປະນຳລາວເຫິງແດ່ເດ້ ລາວກໍສາມາດລ້ຽງລູກລ້ຽງຫຼານໄດ້ຮອດຈຸດນີ້ກໍຖືວ່າໂອເຄແລ້ວ. ເຮົາກໍບໍ່ໄດ້ວ່າຫຍັງດອກ ມີແຕ່ວ່ານິໄສລາວກໍ ໂອ້ຍ ເຮົາບໍ່ໄດ້ຖືສາເລີຍນະ. ດີແລ້ວ ເຈົ້າບໍ່ຖືສາລາວດີທີ່ສຸດແຫຼະ. ແຕ່ເຮົາກໍ ຜູ້ເປັນແມ່ກໍຕໍ່ເຕີມໃຫ້ແຫຼະ ລາວຊິວ່າແນວໃດກໍຢ່າລາວ ບອກລາວຢູ່ເດ້ມື້ນັ້ນຫາ. ເຖິງແມ່ນລາວຊິແບບວ່າປະໂຫຍດສ່ວນຕົວ ແນວຄິດສ່ວນຕົວຂອງລາວກໍຢ່າ ແຕ່ວ່າຊິມາກີດກັ້ນເຮົາກັບລູກເຮົາ ເຮົາກໍຍັງຊິເວົ້າຄືເກົ່າວ່າເຮົາກໍປະລູກເຮົາບໍ່ໄດ້ຄືເກົ່າ. ກໍແມ່ນຫັ້ນແຫຼະ ອັນແມ່ກັບລູກເນາະ ແມ່ກັບລູກມັນປະກັນບໍ່ໄດ້ຢູ່ແລ້ວ. ແມ່ນແຫຼະ. ຄືຊ່ວງພັກໜຶ່ງ ເຈົ້າກໍ ເຮົາກໍເວົ້າໃຫ້ເຈົ້າຟັງວ່າເຮົາມີບັນຫາເນາະ. ເຄີຍເວົ້າໃຫ້ຟັງເນາະ ອັນນີ້ເວົ້າແລ້ວກໍແລ້ວເນາະເອື້ອຍ. ເຮົາກໍບໍ່ໄດ້ເປັນຫຍັງດອກ ມີແຕ່ວ່າໃຫ້ລາວຢູ່ກັບລູກກັບເຮົາຢູ່ນັ້ນແຫຼະ. ແມ່ນໆໆ ກະຢ່າລາວກະເບິ່ງລາວໄປຊັ້ນແຫຼະ ກັບລູກກັບຫຼານຊັ້ນແຫຼະ. ໂດຍ ເບິ່ງລາວໄປ ດູແລລາວໄປ ເຮັດແນວໃດຊະ. ລູກຫຼານຢູ່ນຳລູກນຳຫຼານ ກໍໃຫ້ສອນລູກຫຼານດີໆ ຢ່າເວົ້າຮຸນແຮງກັບເຂົາຫຼາຍ ແລ້ວກໍຢ່າເວົ້າແບບພື້ນແມ່ພື້ນພໍ່ແບບນັ້ນແບບນີ້ ມັນຕ້ອງເວົ້າໃຫ້ເຂົາມີແນວຄິດແບບນີ້ນະ. ແມ່ນໆໆ ເຮົາຫາເງິນໄດ້ ເຮົາກໍຍັງຊິຍື່ນ ເຮົາມີຫຼາຍ ເຮົາກໍຢາກໃຫ້ຫຼາຍແຫຼະ. ບາງຄັ້ງກໍເຮົາເຮັດວຽກເມື່ອຍໆເນາະ ລາວເວົ້າແບບນັ້ນແບບນີ້ ເຮົາກໍຄຳຊິບໍ່ໃຫ້ແບບ ກິນລູກບໍ່ໄດ້ຄືເກົ່າ. ອ້າວ ລູກກັບແມ່ຍ່າກໍຢູ່ນຳກັນຫັ້ນເນາະ ເຈົ້າຖິ້ມ ເຈົ້າກໍບໍ່ໄດ້ລ້ຽງລູກເຈົ້າແຫຼະ. ຊິວ່າແນວໃດຊະ ຢູ່ນຳກັນກໍລ້ຽງເບິດຫັ້ນແຫຼະ ເຮັດແນວໃດຊະ ເບິ່ງນຳກັນໄປຫັ້ນແຫຼະ. ເຈົ້າກໍລ້ຽງເພິ່ນ ເພິ່ນກໍລ້ຽງລູກເຈົ້າຫັ້ນແຫຼະ. ແຕ່ວ່າເຮົາໄດ້ເງິນມາວ່າຊິໃຫ້ເອື້ອຍນວນເອີຍ ເອົາໄປໃຫ້ໂອ ມັນກໍເປັນໄປບໍ່ໄດ້. ແມ່ນໆໆ ກໍລາວກໍ ສົມໂບກໍຊິກຳເງິນກຳຫຍັງບໍ່ໄດ້ດອກ ນອກຈາກວ່າຍ່າຫັ້ນແຫຼະ. ຍ່າເປັນຄົນເກັບໄວ້ ແລ້ວກໍຊື້ນີ້ຊື້ຫັ້ນ ແບບສຳຄັນກໍຢູ່ນຳຍ່າຫັ້ນແຫຼະ ຫຍັງເຂົ້ານ້ຳຊ້ຳປາ ອາຫານການກິນກໍຂ້ອຍເບິ່ງກໍມີແຕ່ລາວ ສົມໂອກໍຍັງບໍ່ເກັ່ງປານໃດ. ດູນາກໍໄປຊື້ຊີ້ນໝູລົງໄປກະໂລເກືອບ 3 ໂລພຸ້ນແຫຼະ. ໂອ້ຍ ຫຼາຍຊີ້ນໝູຫັ້ນ. ແລ້ວກະ ກິນໝົດແລ້ວເຮັດແຫ້ງເນາະ. ແລ້ວກະຍ່ອຍ ຍ່ອຍກະຕາກແຫ້ງ ແລ້ວກະປີ້ງ. ລາວກໍໃສ່ໃຈຢູ່ແລ້ວ ກະຊາຂ້ອຍໄປພໍ້ໃດ ແມ່ຍ່າເຈົ້າຫາ ລາວກໍຕຽມອາຫານການກິນໄວ້ຮຽບຮ້ອຍ. ຕຽມໄວ້ໃຫ້ໃຜ? ຕຽມໄວ້ໃຫ້ເຂົາຫັ້ນແຫຼະ ລາວວ່າ. ລູກຫຼານຂຶ້ນມາແລ້ວມັນຢາກ ແລ້ວມັນກໍກິນ ລາວວ່າ. ເຮັດຕຽມໄວ້ຖ້າລູກຖ້າຫຼານ ລາວວ່າ. ເຂົ້າໃຈຢູ່ ແນວຢູ່ແນວກິນນະ. ເອົາໃຈໃສ່ ເຮົາກໍເຊີລາວ ແລ້ວກໍເຮົາ ແມ່ນ ເຮົາຈະເວົ້າວ່າ ນິໄສລາວເປັນຄົນແນວນີ້ແນວນີ້ ປາກຍາກໃຈຍາກ. ແມ່ນ ແຕ່ວ່າເອົາໃຈໃສ່ເລື່ອງລູກເຮົາກໍຕ້ອງເຊີ. ໂອ້ ລາວເອົາໃຈໃສ່ຢູ່ໃດ໋ ເລື່ອງອັນອາຫານການກິນນີ້. ເຫັນບໍ່ ຂຶ້ນມາມື້ນັ້ນຫາ ລາວກໍອັນ ຊຸໂບກໍວ່າ ແມ່ຍ່າ ຍ່າໃສ່ແນວຢູ່ແນວກິນ ກໍວ່າຢູ່ນີ້ຢູ່ຫັ້ນ ອັດໄວ້ຢູ່ເທິງເຮືອນ. ຊຸໂບກໍໄປຂາຍ ແລ້ວກໍມາກິນ. ຕຽມໄວ້ໃດ໋ ເຈົ້າຕຽມໄວ້ແຕ່ 10 ໂມງ 11 ໂມງໃດ໋ ຕຽມໄວ້ໃຫ້ລູກເຈົ້າ. ຊາຂ້ອຍໄປວ່າຈັ່ງໃດ ອັນຕໍ່ໆມາຂ້ອຍບໍ່ຮູ້ເນາະ. ຂ້ອຍຮູ້ ຂ້ອຍເຫັນແຕ່ລະຫວ່າງຂ້ອຍໄປຫາລາວຫັ້ນແຫຼະ. ລາວຕຽມກັບເຂົ້າກັບນ້ຳໄວ້ໃຫ້ລູກໃຫ້ຫຼານ ກໍຖືວ່າໂອເຄແຫຼະ ໃສ່ໃຈເດ້. ບໍ່ແມ່ນວ່າ ໂອ້ຍ ເຮົາຫິວເຂົ້າແລ້ວ ໄປຫາຈຸຟືນຈຸໄຟເພື່ອຊິເຮັດກິນເຮັດຢູ່ໃຫ້. ບໍ່ແມ່ນແບບນັ້ນ. ຂ້ອຍສັງເກດຍ່າເຈົ້າ ລາວຕຳຕີຕຳໄຕ້ດີເດ້. ຊາຂ້ອຍໄປພໍ້ລາວນີ້ ວ່າຂ້ອຍກໍຕັ້ງແຕ່ໄດ້ປີສອງປີແລ້ວບໍ ຂ້ອຍກໍເຂົ້າໄປລະລຸນີ້. ບໍ່ແມ່ນມື້ນີ້ມື້ວານ ຂ້ອຍກໍແຕ່ເຫິງແຫຼະ ຂ້ອຍກໍຮູ້ຢູ່ນິໄສລາວ. ຄົນປາກຢາກໃຈຢາກເນາະ. ແມ່ນ ຖ້າວ່າຊິແປກໆແດ່ ຂ້ອຍກໍສະຕັອບໃຫ້ລາວເວົ້າສະໃຈ ແລ້ວຂ້ອຍກໍຈັ່ງຖາມໃໝ່. ບາງເທື່ອນະ ບາງເທື່ອມັນບັງເອີນຄືມື້ນັ້ນຫັ້ນແຫຼະ ລາວສອນມາລູກກະແລ້ວເລີຍ. ຂ້ອຍກໍບອກວ່າລາວແຫຼະເດ້ ຂ້ອຍກໍເລີຍແລ້ວເລີຍຫັ້ນນະ. ຂ້ອຍກໍວ່າ ເອົ້າ ອູ້ ຂ້ອຍຊິແກງຫົວໄປນຳລາວ ຈັກຂ້ອຍຊິຫົວ ຈັກຂ້ອຍຊິຮ້າຍລາວມື້ນັ້ນ. ປົກກະຕິນະ ຈັກມື້ເຂົ້າໄປເອື້ອຍ? ປົກກະຕິກໍອີງຕາມວ່າ ສອງມື້ສາມມື້ເທື່ອຂ້ອຍເຂົ້າໄປ. ມື້ອື່ນເດີ ມື້ອື່ນ ຖ້າວ່າເຈົ້າຊິຄຸຍກັບລູກກໍພຸ້ນແຫຼະ ປະມານ 11 12 ໂມງພຸ້ນແຫຼະ ເຂົາເລີກໂຮງຮຽນ ຂ້ອຍໄປຮອດ. ໂດຍ ໂດຍ. ເຈົ້າຊິຄຸຍ ຈັ່ງຊັ້ນແຫຼະ ຢູ່ດີມີແຮງ. ມື້ອື່ນຄ່ອຍວ່າກັນໃໝ່ ຖ້າຢາກຄຸຍກັບລູກກະຊິຫາລີ້ຕົ້ນພຸ່ມໄມ້ພຸ້ນແຫຼະ ບາດນີ້ ຊິໂມມານີ້ວ່າ ເອົາໄກໆລາວແລ້ວບາດນີ້. FC ເພິ່ນກໍວ່າ ໂອ້ຍ ສາວນວນເອີຍ ວ່າຊັ້ນ ບັດໜ້າແດ່ບໍ່ຕ້ອງອັນຢູ່ໃກ້ແມ່ຍ່າເດີ ວ່າຊັ້ນ ເພິ່ນວ່າ ເພິ່ນອອກຄວາມຄິດເຫັນ ໄປຢູ່ໄກໆແດ່ວ່າ. ຫົວຂ້ອຍກະ ໂອ້ຍເນາະ ຕະຫຼົກກໍດີແຫຼະ. ວ່າຢາກຮ້າຍລາວກໍຕະຫຼົກ ມື້ນັ້ນກໍອົດຫົວອົດຂຳແດ່ ການເວົ້າລາວນະ. ລາວເວົ້າແບບຫຼໍ່ແຫຼ້ ເຈົ້າສັງເກດໂລດ ລາວເວົ້າແບບ ເວົ້າໂປ້ງໆ ແລ້ວລາວກໍຫົວອາກເອງຫັ້ນນະ ແບບຄົນຫຼໍ່ແຫຼ້ເນາະ ພາສາລາວເຮົາກໍເນາະ ເຂົາເອີ້ນວ່າຫຼໍ່ແຫຼ້ຕໍແດຫັ້ນນະ. ເວົ້າແລ້ວກໍຫົວ ໂອ້ຍ ວ່າຈັກວ່າແນວໃດ. ເຂົ້າໃຈຕົວນັ້ນແຫຼະ. ແມ່ກໍຫົວເຈີຍຫາ ອູ້ ເຮົາລະເມື່ອຍຢູ່. ກໍຍັງດີລາວມີອາລົມຫົວ ສົມມຸດວ່າລາວໜ້າເຄັ່ງໆ ຫຍັງກໍເຕັກແຫຼະ. ເອົາ ຈັ່ງຊັ້ນແຫຼະ ເຈົ້າກໍໄດ້ເຮັດກິນເຮັດຢູ່ບໍ່ບາດນີ້ນະ? 4-5 ໂມງໄດ້ຕຽມໜຶ້ງເຂົ້າໜຶ້ງນ້ຳແລ້ວເນາະ. ກິນເຂົ້າໜຽວລາວວ່າ. ໂດຍ. ເອົາ ໂອເຄ ໂອເຄ ສະ ຢູ່ດີມີແຮງເດີ. ໂດຍ. ໂດຍ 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 ສະບາຍດີ. ອ່ະເນາະ ຄຸຍກັບແມ່ນ້ອງສົມໂອ ພີ່ນ້ອງເອີຍ ເພິ່ນກະມີວຽກຢາກຄຸຍນຳແຕ່ເຊົ້າແຫຼະເນາະ ແຕ່ວ່າທາງສາວນວນກະຄາໄປວຽກໄປງານ ກະເລີຍໄປ ມື້ນີ້ກະເລີຍມີໂອກາດໂທໂອ້ລົມຄຸຍກັບອັນແມ່ນ້ອງສົມໂອເພິ່ນເນາະ ເພາະວ່າເພິ່ນກະມີເງິນຈຳນວນໜຶ່ງເນາະ ເພິ່ນກະຢາກໃຫ້ຫຼາຍຢູ່ວ່າຊັ້ນເນາະ ມີເງິນຈຳນວນ 400,000 ເນາະ ເພິ່ນໂອນມາເນາະ ຕອນນີ້ກະຢູ່ນຳທາງສາວນວນແລ້ວເນາະ. 400,000 ກະຄືເພິ່ນກະແນະນຳໃຫ້ທາງສາວນວນນີ້ ຄອຍດູແລລູກສາວຫັ້ນແຫຼະເນາະ ນ້ອງສົມໂອ ແລ້ວກະນ້ອງຫຼອດຫັ້ນແຫຼະເນາະ ລູກສາວລູກຊາຍເພິ່ນຢູ່ນຳຍ່າເນາະ. ກະເວົ້າກັນໄປເລື່ອງຍ່າຫັ້ນລະ ກະບໍ່ຢາກໃຫ້ລາວຖືສາຍ່າເນາະ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ອັນນີ້ມັນກະການເວົ້າອອກໄປເນາະ ເມື່ອວ່າໄດ້ຍິນແລ້ວເນາະ ມັນກະຄືແບບຈິງຈັງ ຄືເວົ້າໃນຄຳເວົ້າເນາະ. ຖ້າວ່າສິ່ງໃດທີ່ວ່າເຮົາບໍ່ໃສ່ໃຈ ປ່ອຍວາງ ມັນກະຊິດີຂຶ້ນເນາະ ອີ່ຫຍັງກໍຕາມ ບໍ່ວ່າໃຜ ພີ່ນ້ອງເອີຍ. ອັນນີ້ກະທາງສາວນວນກະເຂົ້າໃຈສອງກ້ຳສອງຝ່າຍເນາະ ລະຫວ່າງຄົນເວົ້າ ແລະກະລະຫວ່າງຄົນຟັງເນາະ ອັນນີ້ກະເຂົ້າໃຈ ພີ່ນ້ອງເອີຍ ເຂົ້າໃຈເບິດສອງກ້ຳສອງຝ່າຍຫັ້ນແຫຼະເນາະ. ແຕ່ວ່າຄືເຮົາກະພິຈາລະນາ ແຍກແຍະອອກເນາະ ປ່ອຍວາງ ກະສິ່ງນັ້ນກະແລ້ວໄປເນາະ ກະຄືເວົ້າງ່າຍໆ ກະຄືເຮົາຜິດກັບເອື້ອຍກັບນ້ອງຫັ້ນລະເນາະ ຖ້າວ່າເຮົາໃສ່ໃຈ ຖ້າເຮົາເກັບມາແຄ້ນມົກແຄ້ນໃຈເນາະ ທຸກສິ່ງທຸກຢ່າງ ອີ່ຫຍັງກໍຕາມເນາະ ມັນກະຊິມີບາດໝາງກັນຕະຫຼອດ. ຖ້າວ່າເຮົາຄິດປ່ອຍວາງໄປແລ້ວ ເຮົາບໍ່ໃສ່ໃຈ ບໍ່ເກັບມາໃສ່ໃຈ ອີ່ຫຍັງມັນກະດີຂຶ້ນເນາະ. ຖ້າວ່າເຢັນໄດ້ເນາະ ອັນນີ້ກະຄືໝາຍເຖິງວ່າຈິດໃຈເຢັນໄດ້ເນາະ ອົດໄດ້ ຄືເວົ້ານີ້ ພີ່ນ້ອງເອີຍເນາະ. ອັນນີ້ຄືຍົກຕົວຢ່າງເນາະ. ຈັ່ງໃດ ຄລິບນີ້ກະຊິປະມານນີ້ເດີ ພີ່ນ້ອງເອີຍ ເວົ້າຜິດເວົ້າຖືກ ຜິດພາດກະເວົ້າບໍ່ນົວຫົວບໍ່ມ່ວນເນາະ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ປ້າດົງ ເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ກະຊິປະມານນີ້ເດີ ພໍ່ແມ່ພີ່ນ້ອງ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.